າພີ່ນ້ອງ ມາພີ່ນ້ອງ ມື້ນີ້ກໍ FC ສະພອນມາແຕ່ວຽງຈັນພີ່ນ້ອງ ມາຢ້ຽມອີ່ລຸງອີ່ປ້າ ແລ້ວກໍສະພອນ ມາຢ້ຽມສະພອນ ບ່າວແມັກ. ມື້ນີ້ກໍຊິຕົ້ມເປັດແຫຼະ ປີ້ງເປັດລຸງ ຊິປີ້ງເປັດແຫຼະ ເຂົາເຈົ້າຢາກປີ້ງພີ່ນ້ອງ ເພິ່ນວ່າຢາກກິນປີ້ງເປັດ ເພິ່ນຊື້ເປັດມາເນາະພີ່ນ້ອງ Channel ກໍເລີຍຊິປີ້ງເປັດແຫຼະ ລຸງອີ່ປ້າກໍເປັນຄົນຄົວພີ່ນ້ອງ ແມ່ນ ຕ້ອນຮັບເພິ່ນເປັນຄົນຄົວ ແມ່ນ ສອງໂຕເດີທຸກຄົນ ຜູ້ໃດໂຕໜຶ່ງກໍຢູ່ກະສອບພຸ້ນ ເອົາມາເບິ່ງດູລຸງ FC ເປັນຄົນຊື້ເອງເນາະພີ່ນ້ອງ FC ມາຫາໃບເຂົ້າ ແລະ ສາວພອນ ບ່າວແມັກເນາະພີ່ນ້ອງ ມາກັບອີ່ລຸງອີ່ປ້າກັບທຳນາ ກໍຄືຄົວເປັດຫັ້ນແຫຼະພີ່ນ້ອງ ເຮັດຢູ່ເຮັດກິນຮັບຕ້ອນເພິ່ນຫັ້ນແຫຼະ ເພິ່ນກໍຊື້ມາແຫຼະ ອີ່ລຸງກໍມີແຕ່ເຮັດຊື່ໆ ພີ່ນ້ອງ ເພິ່ນຊື້ພີ່ນ້ອງ ແມ່ນ ນີ້ເດ້ ອີ່ລຸງກໍຊິມາເຮັດເປັດ ເພິ່ນຢາກກິນຍ່າງເນາະລຸງເນາະ ເພິ່ນຢາກກິນຍ່າງເປັດ ອີ່ລຸງອີ່ປ້າກໍຊິຄົວຢູ່ຖຽງນາ ອີ່ລຸງອີ່ປ້າກ່ອນພີ່ນ້ອງ ໃນດັງໄຟຊິຕົ້ມໝໍ້ ຈັດໃຫ້ເລີຍ ແລ້ວກໍຊິເອົາໄປຍ່າງຢູ່ເດີນເນາະພີ່ນ້ອງ ໄປເບິ່ງບັນຍາກາດຕອນກິນນຳກັນເນາະພີ່ນ້ອງເນາະ ວ່າມັນຊິ ເບິ່ງບັນຍາກາດພຸ້ນຢູ່ກາງເດີ່ນພີ່ນ້ອງ ແມ່ນ ອີ່ລຸງຄົວກ່ອນ ບໍ່ໄດ້ກິນແລ້ວບໍ່ ສະພອນຕຳບັກຫຸ່ງແຊບ ແລ້ວປາແດກ ກິນແລ້ວບໍ່ຍັງ ມາພີ່ນ້ອງ ຊີມເບິ່ງເດີແມ່ໃຫຍ່ເດີ ແຕ່ວ່າເຮົາເຮັດເອງ ມາແຕ່ວຽງຈັນ ເພິ່ນມາຢ້ຽມຢາມສາວພອນພີ່ນ້ອງ ເອົາມາໃຫ້ກະເທົ່ານີ້ກະປີກາຍນີ້ນະ ລາວເອົາມາໃຫ້ບັກຫຼາຍໆ ແມ່ໃຫຍ່ ແມ່ໃຫຍ່ເດີ ເຮົາໄປເອົາສາດມາປູອີກກ່ອນແມ່ໃຫຍ່ ດຽວເພິ່ນໄປເອົາໃນຕູ້ນະ ໄປເອົາໃຫ້ນະ ລາວບໍ່ຈັກດອກ ທີ່ແຊບເນາະ ຊີມເບິ່ງ ມາທຸກຄົນ ມາກິນປີ້ງເປັດນຳແມ່ປ້າເດີພີ່ນ້ອງ ແຕ່ລະຄລິບກໍເຫັນແຕ່ແມ່ປ້າແກງໜໍ່ໄມ້ເນາະພີ່ນ້ອງ ມາມື້ນີ້ແມ່ປ້າໄດ້ກິນດີພີ່ນ້ອງ ວ່າ ບໍ່ງຶດບໍ່ ແມງໝ້ານີ້ຈັກແຕ່ ຂາຂ້ອຍເມືອກໍເມືອນຳຂ້ອຍ ຂ້ອຍມາກໍມານຳຂ້ອຍ ທາງເລສະພອນບອກເລກອີກ ບອກເລກລະ FC ເພິ່ນຊື້ໃຫ້ເນາະພີ່ນ້ອງ ແມ່ປ້າກໍຊິມາຍ່າງໄດ້ກິນດີພີ່ນ້ອງ ຂອບໃຈ ຂອບໃຈສະພອນ ຂອບໃຈເດີ FC ທີ່ເພິ່ນຊື້ເປັດໃຫ້ແມ່ປ້າກິນ ເພິ່ນຢູ່ທາງແກ້ງກອກເນາະພີ່ນ້ອງ ສາວພອນຊິເມືອບ້ານແລ້ວ ພີ່ນ້ອງ ມັນບອກເລກແຫຼະ ຂາໄປກະ ຊື້ລະເຮີ້ຍ ຄືປີໃໝ່ນະ ອັນນີ້ ແຕ່ເຮືອນຫຼັງນີ້ຫັ້ນຂາຂ້ອຍເມືອເນາະ ແຕ່ທີແລກຫັ້ນລົບເມືອກະເມືອນຳຂ້ອຍ ຫັ້ນ ເມືອນຳຂ້ອຍ ຂ້ອຍລົບມາກະວ່ານຳຂ້ອຍ ຍັງບໍ່ໜີປານນີ້ ຍັງບໍ່ໜີປານນີ້ປ້າເອີຍ ຊື້ເລກ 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 ເຮີ້ຍ ເຂົາດ່າເອົາຊະນ້ອຍນີ້ ຊື້ເດີ ອີນາຍນີ້ເດີ ເພິ່ນຜູ້ມີຊື່ນະເດີ ໝູ່ເສືອຄືວ່າແລ້ວ ຂ້ອຍຊິຊື້ຢູ່ແລ້ວເດ້ ຫັ້ນ ຢ່າຂີ່ລົດນຳແຫຼະ ຄັນເວົ້າເລື່ອງລົດແລະມັກແທ້ສັງແທ້ ບໍ່ວ່າ ໄປໆ ລູກໄປ ໄປຂີ່ລົດຫຼ້າຜູ້ໄປ ກະເປາະຜູ້ໄປ ໂອ້ຍ ມາພີ່ນ້ອງ ມັນໄຫ້ໜ້ອຍໜຶ່ງ ມັນກະເຊົາດອກ ຢ່າວ່າກະຢ່າແຫຼະ ໄປໂລດ ແມ່ປ້າກິນເປັດເນາະພີ່ນ້ອງ ເຫັນແຕ່ແມ່ປ້າຖ່າຍຄລິບແກງໜໍ່ໄມ້ ມື້ນີ້ FC ເພິ່ນຊື້ເປັດມາສູ່ກິນພີ່ນ້ອງ FC ແກ້ງກອກເດີພີ່ນ້ອງ ເພິ່ນໃຈດີ ເພິ່ນຊື້ເປັດມາສູ່ສາວພອນກິນ ແຕ່ສາວພອນເພິ່ນບໍ່ໄດ້ກິນເປັດພີ່ນ້ອງ ແມ່ປ້າແຫຼະໄດ້ກິນກັບອີ່ລຸງ ອີ່ລຸງກັບອີ່ປ້າກໍໂຄຄືຕອນແມ່ປ້າຖ່າຍຄລິບໃຫ້ທຸກຄົນເຫັນນັ້ນແຫຼະ ຕອນໂຄອີ່ລຸງກໍບໍ່ໄດ້ນະ ມີແຕ່ວ່າຕອນຈັບ ກໍຊິມາປີ້ງເປັດເນາະພີ່ນ້ອງ ກິນເປັດ ມີແຕ່ແມ່ປ້າແຫຼະຊິໄດ້ກິນກັບບ່າວແມັກ ກັບອີ່ລຸງພັນພີ່ນ້ອງ ສາວພອນລາວບໍ່ໄດ້ກິນເປັດ FC ກໍຄິດວ່າຊິຊື້ມາສູ່ສາວພອນກິນຫັ້ນແຫຼະ ຄິດວ່າສາວພອນກິນເປັດເພິ່ນວ່າ ແຕ່ວ່າສາວພອນເພິ່ນບໍ່ໄດ້ກິນເທື່ອພີ່ນ້ອງ ແມ່ປ້າກໍຊິມາປີ້ງເປັດໃຫ້ລຸງກິນເນາະທຸກຄົນ ຄືແມ່ປ້າເວົ້າຫັ້ນແຫຼະ ລຸງເອົາລໍ້ມາຍູ້ໂລດ ຍາມມັນງຽບ ມາພີ່ນ້ອງ ມື້ນີ້ແມ່ປ້າໄດ້ກິນອາຫານດີຍ້ອນ FC ເນາະທຸກຄົນ ເພິ່ນຊື້ເປັດມາໃຫ້ພີ່ນ້ອງ ເດີ ຫາກະມື້ນີ້ແຫຼະ ອີ່ປ້າກັບພີ່ນ້ອງໄດ້ຖ່າຍຄລິບກິນປີ້ງເປັດເນາະພີ່ນ້ອງ ນີ້ ຄລິບນີ້ແມ່ປ້າກໍຢາກຝາກເຖິງອັນ FC ແກ້ງກອກເນາະພີ່ນ້ອງ ເພິ່ນວ່າອັນ FC ໃບເຂົ້າສາວພອນຫັ້ນແຫຼະພີ່ນ້ອງ ເພິ່ນຊື້ເປັດມາສູ່ກິນ ໂອ້ຍ ໄດ້ກິນອາຫານດີແລ້ວ ແມ່ປ້າກະຊິບໍ່ໄດ້ກິນແກງໜໍ່ໄມ້ແລ້ວມື້ນີ້ ຄາບນີ້ພີ່ນ້ອງ ຊິໄດ້ກິນເປັດ ໄດ້ກິນດີນຳໝູ່ລະມື້ນີ້ລະ ຂອບໃຈເພິ່ນຫຼາຍໆ ເພິ່ນກະເອົາເງິນໃຫ້ແມ່ປ້າ 200,000 ພີ່ນ້ອງ ຄ່າອີ່ລຸງກັບອີ່ປ້າໂຄເປັດໃຫ້ ຢາກຝາກເຖິງເພິ່ນວ່າລ່ຳໆລວຍໆເດີ ຜູ້ມີໃຈເມດຕາເດີພີ່ນ້ອງ ເປັດກະໄດ້ກິນອີ່ປ້າ ເງິນກະໄດ້ພີ່ນ້ອງ ໄດ້ ເພິ່ນວ່າເພິ່ນອີ່ຕົນເຫັນແມ່ປ້າໂຄອັນຂອງກິນກັບອີ່ລຸງ ລະເພິ່ນກະເລີຍເອົາເປັດໃຫ້ ໂອ້ຍ ພີ່ນ້ອງເອີຍ ລາວໃຈດີອີ່ຫຼີພີ່ນ້ອງ ເພິ່ນໃຫ້ທັງໄດ້ກິນເປັດພ້ອມ ໄດ້ເງິນນຳ ແມ່ປ້າກະ 200,000 ພີ່ນ້ອງເອີຍ ແມ່ປ້າກໍຊິໄດ້ເອົາໄປຊື້ແປ້ງນົວກິນແລ້ວພີ່ນ້ອງເອີຍ ເງິນ FC ເອົາໃຫ້ນະກະ ດີໃຈແຫຼະ ອີປ້າບໍ່ເຄີຍໄດ້. ນີ້ພີ່ນ້ອງ ປີ້ງເປັດຄັກໆ ຍ່າງໆ ຄັກ ຮ້ອນ ຄວັນຕວດຕວດຕວດຢູ່ຮົ່ມເດີ ບັນຍາກາດຢູ່ຮົ່ມເດີ ມາພີ່ນ້ອງ ຢູ່ຮົ່ມ ບັນຍາກາດ ເພິ່ນມາຫຼິ້ນນຳ ເພິ່ນກໍຊື້ເປັດມາປີ້ງ ອີແມ່ປ້າກໍໄດ້ກິນ ຄືແມ່ປ້າເວົ້າຫັ້ນແຫຼະທຸກຄົນເດີ ແມ່ປ້າກໍໄດ້ກິນນຳ ກິນໄກ່ ເພິ່ນເມືອແລ້ວ ແມ່ປ້າເລີຍບໍ່ໄດ້ຖ່າຍຄລິບຕອນເມືອເນາະພີ່ນ້ອງ ເພິ່ນເປີດເພງ ແມ່ປ້າເລີຍບໍ່ໄດ້ຖ່າຍ. ອີປ້ານີ້ກະ ໂອ້ຍ ເພິ່ນກະອີ່ຕົນ ເພິ່ນວ່າຊື້ເປັດມາກິນ ກະບໍ່ແມ່ນເພິ່ນອີ່ຕົນ ເພິ່ນຊື້ມາກິນເອງເພິ່ນຫັ້ນແຫຼະພີ່ນ້ອງ ເປັດສອງໂຕ ປີ້ງໄປແລ້ວໂຕໜຶ່ງ ໂຕທີສອງບໍ່ທັນໄດ້ຍ່າງປີ້ງ ເພິ່ນກະເມືອກ່ອນ ກະເລີຍແບ່ງໄວ້ໃຫ້ອີປ້າອີລຸງຍ່າງກິນ ເພິ່ນວ່າ ເປັດກະບໍ່ໄດ້ຖືກໆເດີພີ່ນ້ອງ ແພງແທ້ໄດ໋ ໂຕສອງສາມແສນ ໃກ້ຊິຮອດປີໃໝ່ແຮງກະເຕັກ ແຮງແພງ ນັ້ນລະປ້າຈຶ່ງວ່າປ້າບໍ່ມີເງິນຊື້ກິນນະພີ່ນ້ອງເອີຍ ຄັນເພິ່ນບໍ່ຊື້ສູ່ກິນກະ ເງິນສອງສາມແສນບໍ່ໄດ້ງ່າຍ ສະເພາະແມ່ປ້າ ຈັກຊິໄປຫາໃນໃສພີ່ນ້ອງເອີຍ ພຸ້ນນະ ແຕ່ເຂົາເພິ່ນຜູ້ມີ ເພິ່ນຜູ້ມີທຸລະກິດເຮັດ ພໍມີກິນເນາະພີ່ນ້ອງ. ໂຕ ນີ້ ນີ້ ຍ່າງຄັກຍ່າງແນ່ ຍ່າງປີ້ງເປັດ ໄດ້ກິນປີ້ງເປັດ. ເພິ່ນກໍໃຫ້ເງິນແມ່ເຖົ້າ 10,000 ເດ້ ໃນອີປ້ານີ້ແຫຼະ 10,000 ເພິ່ນໃຫ້ເງິນແມ່ເຖົ້າ ອີປ້າກໍໄປຈັບແດກທີ່ຖົງແລ້ວ ບໍ່ໄດ້ໃຫ້ແມ່ມັນຊ້ຳ ເງິນ 10,000. ໂຕ ເປັນຕາແຊບ ຍ່າງປີ້ງເປັດ ຢູ່ທົ່ງນາເດີພີ່ນ້ອງ ຢູ່ກາງເດີ່ນ ມາເດີ ມາກິນປີ້ງເປັດນຳແມ່ປ້າ ໃກ້ຊິຮອດປີໃໝ່ແລ້ວພີ່ນ້ອງ ອີປ້າກະ ເຂົາບໍ່ຊື້ກໍໄປກິນດອກພີ່ນ້ອງ ເວົ້າຊື່ໆນີ້ແຫຼະ ເພິ່ນຊື້ໃຫ້ກິນ. ແມ່ປ້າກໍນັ່ງແບບກາງເດີ່ນເລີຍເດີທຸກຄົນ ປີ້ງເປັດເປັນຕາສີແຊບຍົວໆ ພີ່ນ້ອງເອີຍ ເປັດບ້ານເຮົາ ເປັດລາດ ມັນກໍຄັກແທ້ ມັນສວດສວດ ສຽງມັນດັງສວດສວດ. ບາດອີລຸງຂ້ອຍຊິຕຸ້ຍແລ້ວພີ່ນ້ອງ ໄດ້ກິນເປັດ ໂຕອີລຸງຈ່ອຍຂ້ອຍຊິໄດ້ກິນອາຫານມື້ນີ້ແຫຼະ. ເບິ່ງ ເບິ່ງ ຊິມເບິ່ງຄໍມັນກ່ອນ ມັນຊິແຊບສ່ຳໃດ ຄໍເປັດ. ສຸດຍອດ ສຸດຍອດ ແຂງເວີຍ ຄໍເປັດເນາະ. ໂອ້ ປ້າ ປູ່ເອົາກົບເອົາປາມາໃຫ້ບັດນີ້ ປັນກັນ ຂອບໃຈ ຂອບໃຈປູ່. ໂອ້ຍ ໄດ້ຫຼາຍບໍ່ ຈະມາໃຫ້ລູກຫຼານ ໄດ້ຫຼາຍບໍ່ ຈະມາໃຫ້ລູກໃຫ້ຫຼານ. ປາວັງນ້ອຍໆໜຶ່ງກະປັນກັນຜູ້ລະສ່ຳນີ້ມັນກໍດີເລີຍ. ເອີ ໄດ້ກິນແລ້ວ ປູ່ເອົາປາກັບກົບໃຫ້ຫຼານໄປສູ່ອັນນັ້ນນຳ. ປີ້ງເປັດ ປູ່ FC ສາວພອນໃບເຂົ້າມາ ແລ້ວມາໃຫ້ປ້າ ອັນນ່າ ເຮັດກິນໃຫ້ກິນ. ເພິ່ນມາຍ່າງເປັດກິນໃນນີ້ແຫຼະ ເຂົາເຈົ້າມາແຕ່ແກ້ງກອກ. ເມືອແລ້ວ ເມືອແລ້ວ ພາວຽກ ເຂົາຍັງຊິ ເພິ່ນວ່າເພິ່ນຍັງຊິມາຫຼິ້ນອີກຮອບໜຶ່ງ ເພິ່ນວ່າ ເພິ່ນພາແມ່ຕູ້ມາຫຼິ້ນນຳ. ນີ້ເພິ່ນ FC ໃບເຂົ້າ FC ເພິ່ນບໍ່? ເອີ ລາວຜູ້ໂຄນລະອຶກລະແອນ ລາວຍັງບໍ່ໄດ້ກິນເດ້ເນາະ. ເຮົາກໍເລີຍຈົ່ງໄວ້ໃຫ້ລາວຊະ ຈົ່ງໄວ້ຍ່າງໃຫ້ອີລຸງກັບບ່າວແມັກວ່າ. ເອີ ໂຄເປັດສອງໂຕ ໃຜຊິງ່າຍປານໃດເນາະ. ແບບຄົວ ອີພໍ່ຄົວຜູ້ດຽວເລີຍສອງໂຕ. ບໍ່ ໂຕໜຶ່ງແມ່ຄົວ ໂຕທີສອງອີພໍ່ຄົວ. ແມ່ກໍເລີຍເອົາມາຍ່າງໃຫ້ເຂົາເຈົ້າກິນກ່ອນ ຢ້ານເຂົາພາວ ຢາກອັນນັ້ນ ເຂົາກິນເບຍເບິດແກັດໜຶ່ງພຸ້ນນະ. ນີ້ເດ້ ເຂົາມາລີດ ມາຕາເວັນລີດເນາະຊະ. ໂອ້ ມາຕາເວັນພຸ້ນແຫຼະອ້າຍເອີຍ ມາຕັ້ງຕາເວັນພຸ້ນ. ແມ່ປ້າແປງສົ້ມໃຫ້ກິນກະເບິດກະໂຕກໜຶ່ງລະ. ສົ້ມເຫຼືອງ ສົ້ມມະຂາມ ມັກອີ່ຫຼີ ແຊບໆໆໆວ່າ ຈົນໝົດປາແດກ ເຈົ້າເຫັນແຫຼະຫັ້ນ ເອົາກ້ອຍຈົນເຕັມຖ້ວຍ ປາແດກເບິດເລີຍ. ຕົ້ມມັນໄດ້ແກງກອກ. ຊີມແຕ່ແກງກອກ ແມ່ຕູ້ລາວຢາກມາເຫັນຄົນໄທວຽງຈັນ ຢາກເຫັນສາວພອນ. ຫາກ້ອງສາວພອນບໍ່ແມ່? ຕົວໃດ? ເດ້ ແມ່ນແຫຼະ ຫາກ້ອງສາວພອນແຫຼະ. ພາມັນບໍ່ມາ ຊິເອົາໄປ. ພາມັນໄປໃສອ້າຍ? ໄປ ບ່ອນເສຍມັນຢູ່. ໄປໃສ? ບ່ອນເສຍມັນຢູ່. 5,000 31. ຄືໃຊ້ໝາກກະລາ. ມີຄົນໂທເຂົ້າ ເອົາອອກເບິ່ງດູ ໃຜໂທເຂົ້າ. ແຊບເນາະ. ດີໃຈບໍ່? ດີໃຈ FC ມາຫຼິ້ນນຳແມ່ປ້າ ກັບໃບເຂົ້າ ມາຫຼິ້ນນຳໃບເຂົ້າ ກັບລິນ ກັບສະພອນ ສະພອນ. ອ້າວ ລຸງກໍດີໃຈຫຼາຍໆ ເພິ່ນໄດ້ກິນເປັດ ທີ່ໄດ້ກິນເປັດ ທີ່ FC ເຄີຍໄດ້ກິນຢູ່ບໍ່ນີ້? ມາຫຼິ້ນນຳ ກໍບໍ່ເຄີຍໄດ້ກິນແລ້ວເນາະ. ບໍ່ມີ FC ໃດໄດ້ຊື້ເປັດມາໃຫ້ກິນແບບນີ້ເນາະ. ໂອ້ຍ ຂອບໃຈ FC ເດີພີ່ນ້ອງ. FC ໃບເຂົ້າ. ຂອບໃຈ FC ໃບເຂົ້າເດີ. ແລ້ວກໍຂອບໃຈເຈ້ເພິ່ນຜູ້ມີນ້ຳໃຈເນາະພີ່ນ້ອງ ທີ່ມີນ້ຳໃຈຊື້ເປັດມາໃຫ້ລຸງປີ້ງເດີ. ລຸງກັບປ້າກໍຄືຊິໄດ້ກິນແຊບມື້ນີ້ແຫຼະເນາະລຸງເນາະ. ແຊບ. ແຊບບໍ່ລຸງ? ແຊບ. ແຊບ ແກງໜໍ່ໄມ້ກັບປີ້ງເປັດແຊບແບບໃດລຸງ? ກໍແຊບຄົນລະຢ່າງ. ມາພີ່ນ້ອງ ຄລິບແມ່ປ້າປີ້ງເປັດກະຂໍຈົບຄລິບເນາະພີ່ນ້ອງ. ຢ່າລືມຝາກເປັນກຳລັງໃຈໃຫ້ລຸງໃຫ້ປ້າແດ່ເດີທຸກຄົນ. ຜິດພາດຫຍັງກະເມັ້ນມາຫາອີລຸງອີປ້າໄດ້ເນາະລຸງເນາະ ເມັ້ນມາເວົ້າກັນໄດ້ເດີທຸກຄົນເດີ. ແມ່ນ. ຢ່າລືມຕິດຕາມ ແລ້ວກະຢ່າລືມມີກຳລັງໃຈ ຖ້າຢາກເຫັນຄລິບເດັດໆ ອີລຸງອີປ້າຈະຊິຖ່າຍລົງໃຫ້ເບິ່ງເນາະລຸງເນາະ. ແມ່ນ ມື້ນີ້ຄື FC ມາຢ້ຽມກະຂໍມົກຂອບໃຈຫຼາຍໆ. ຂອບໃຈເຈ້ເພິ່ນຫຼາຍໆ ພີ່ນ້ອງ. ຂອບໃຈເຈ້ຫຼາຍໆ ທີ່ເປັນກຳລັງໃຈໃຫ້ລຸງພັນຊະນະ Channel ເດີ. ຝາກຕິດຕາມກັນແດ່ເດີພີ່ນ້ອງ. ຝາກຕິດຕາມ. ບາຍບາຍ.